ສະບາຍດີຕອນເຊົ້າ. ໄກ່ຂັນໂອອີໂອໂອກຢູ່ພຸ້ນນະ. ບ້ານພີ່ນ້ອງໜາວບໍ່? ຢູ່ໄຊຍະບູລີຕອນເຊົ້າ 6 ໂມງນີ້ 5 ໂມງ 6 ໂມງນີ້ປະມານ 9 ອົງສາເນາະ ປະມານ 9 ອົງສາ. ບໍ່ຮູ້ວ່າຢູ່ບ້ານພີ່ນ້ອງໜາວປານໃດ. ກໍ່ໄຟ ກໍ່ໄຟໜຶ້ງເຂົ້າ. ຊ່ວງນີ້ເປັນພໍ່ລູກອ່ອນເດ້ ຄືຫຼາຍຄົນເຫັນເນາະ. ເປັນແມ່ລູກອ່ອນ ພໍ່ລູກອ່ອນ ບາງເທື່ອຫຼັບກໍບໍ່ຄ່ອຍເຕັມຕື່ນປານໃດ. ຜູ້ໜຶ່ງແອແອ ຕ້ອງໄດ້ປ່ຽນຜ້າຂີ້ຜ້າຍ່ຽວ. ຫຼາຍຄົນເຄີຍຜ່ານເນາະ ຊີວິດພໍ່ລູກອ່ອນແມ່ລູກອ່ອນ ແຕ່ເຮົາຫາກໍໄດ້ເຈີເດ້. ພຸ້ນນະ ຟັງສຽງໄກ່ຂັນພຸ້ນນະ ຊີວິດແບບບ້ານໆ. ຊີວິດແບບບ້ານໆ. ຟືນມັນຍາວເກີນໄປ. ຍ່າງມື້ໜຶ່ງ. ຍ່ອງກັນຂຶ້ນ. ໂອ້ ຊ້າງສາມຂາພະຍາຂຶ້ນຂີ່ ດຽວປີນ້ອຍເສບນຳ. ຄອດເຂົ້າເຢັນໃສ່. ດຽວຊິໃຫ້ເບິ່ງບັນຍາກາດຂ້າງນອກ. ເຂົ້າເຢັນກໍເຫຼືອໜ້ອຍດຽວ ຄືນນີ້ສອງຄົນກິນ. ດຽວນີ້ແມ່ລູກອ່ອນເຮົາກໍກິນຫຼາຍໆກໍ. ແມ່ລູກອ່ອນເຮົາກໍກິນຫຼາຍໆກໍ. ຮູ້ສຶກວ່າເນາະ ເຂົາກໍຊິລ້ຽງລູກ ກິນເພື່ອລູກເດ້. ເຂົ້າຈີ່ກິນບໍ່ມື້ນີ້ນະ? ຖືວ່າເສັດຂັ້ນຕອນ ປົກໄວ້ ຟືນໃສ່ກ່ອນ ຕື່ມກ່ອນ. ສຳເລັດ ເອີ ສຳເລັດແລ້ວ. ໂອ້ຍ ໝອກກຸມໝອກກົວ ຄວັນຟອກຄວັນໄຟ. ໂອ້ ນີ້ ໄຊຍະບູລີ. ເອົາ ຂອບໃຈທຸກຄົນທີ່ຕິດຕາມເດີ ຜູ້ໃດເຂົ້າມາ ສະພາບບ້ານພີ່ນ້ອງເປັນແນວໃດ ຢ່າລືມຄອມເມັນບອກກັນເດ້ ໜາວຫຼືບໍ່ໜາວ. ຮະ AI ກໍອ້ອແອອ້ອແອຢູ່ໃນພຸ້ນ. ເບິ່ງອີກໜ້ອຍໜຶ່ງເດ້ ອາກາດ ມື້ນີ້ໝອກບໍ່ຫຼາຍປານໃດກໍລະເນາະ ບໍ່ຄືແຕ່ລະມື້. ມື້ວານນີ້ທັງເຢັນທັງໝອກ. ເອົາ thank you.